ສະບາຍດີ, ຂ້າພະເຈົ້າຊື່ ທ້າວ ສິລິວອນ ສີວັນຄຳ, ຄະນະສຶກສາສາດ, ຄູຄະນິດສາດປີ 4 ມະຫາວິທະຍາໄລແຫ່ງຊາດ. ມື້ນີ້ຈຸດປະສົງເພື່ອພິສູດວ່າເສັ້ນຮອບວົງມົນເປັນຫຍັງຄືເທົ່າກັບ 2πr ຊຶ່ງວ່າສູດນີ້ໄດ້ມາຈາກໃສ? ທຳອິດເຮົາແຕ້ມວົງມົນແລ້ວແບ່ງເຄິ່ງເສັ້ນຜ່າສູນກາງ ແລ້ວເຮົາຮູ້ວ່າ ປີເທົ່າກັບເສັ້ນຮອບວົງມົນສ່ວນໃຫ້ເສັ້ນຜ່າສູນກາງ. ລາດຽນບວກໃຫ້ລາດຽນຈະເທົ່າກັບ 2 ລາດຽນ ແລ້ວເສັ້ນຜ່າສູນກາງເຮົາໄດ້ແມ່ນ 2 ລາດຽນ. ແລ້ວເຮົາຍ້າຍ2 ລາດຽນໄປຄູນໃສ່ປີ ແລ້ວເຫັນວ່າເສັ້ນຮອບວົງມົນເທົ່າກັບ 2πr.